ສະບາຍດີທຸກຄົນ ຄລິບນີ້ຈະພາທຸກຄົນມາລອງໃຊ້ອັນນີ້ເດີ ເລື່ອຍໄຮ້ສາຍ ເປັນເລື່ອຍໄຟຟ້າ ເຮົາສາກເອົານີ້ ອັນນີ້ ແບັດເຕີຣີມັນກໍປະມານນີ້ ນ້ຳໜັກກໍຖືວ່າເບົາເລີຍ ຜູ້ຍິງກໍສາມາດເຮັດໄດ້ ມາເບິ່ງນີ້ ຖືວ່າໂອເຄເລີຍ ນ້ຳໜັກເບົາ ຜູ້ຍິງກໍສາມາດເຮັດໄດ້. ດຽວອ້າຍລິນຈະມາລອງໃຊ້ກ່ອນວ່າດີຫຼືບໍ່ດີແນວໃດ ແລ້ວຊິມາຣີວິວໃຫ້ທຸກຄົນເບິ່ງວ່າ ຄັນວ່າໃຊ້ດີແລ້ວຊິແຈ້ງ ໃຊ້ຕົວຈິງເດີ ອັນນີ້ຊື້ມາໃຊ້ຕົວຈິງ. ອັນນີ້ແມ່ນໄມ້ເຫຼືອຈາກສະໜາມເນາະ ເຮົາຊິໃຊ້ມາເຮັດຟືນ. ດຽວຊິລອງຕັດ ອັນນີ້ເປັນໄມ້ອ່ອນກ່ອນເດີ ບໍ່ແມ່ນໄມ້ແຂງ ນີ້ມັນຈະມີເຫຼັກຕະປູ ລະວັງໃຫ້ດີ. ອັນນີ້ໄມ້ອ່ອນກ່ອນ ດຽວລອງເບິ່ງ ໄມ້ອ່ອນ. ໂອເຄ ອັນນີ້ສຳລັບໄມ້ອ່ອນກໍຖືວ່າໂອເຄ ບໍ່ມີບັນຫາ. ດຽວຈະມາເລືອກໃຫ້ທຸກຄົນເປັນໄມ້ແຂງເດີ ໄມ້ແຂງ ບໍ່ມີອີ່ຫຍັງແຂງເທົ່າກັບໄມ້ 48 ນີ້ແຫຼະ ນີ້ທຸກຄົນ ແຂງອີ່ຫຼີເດ້ ໄມ້ 48 ນີ້ ເປັນ ນີ້ເບິ່ງເຂົາຕອກ ຕອກເຫຼັກຕະປູແທບຈະບໍ່ເຂົ້າ ຈະບໍ່ມີເຫຼັກຕະປູຄ້າງເລີຍ ເນື່ອງຈາກວ່າມັນແຂງ. ດຽວເຮົາມາເບິ່ງວ່າມັນຊິເປັນແນວໃດ ລອງເບິ່ງ ມັນຊິເປັນແນວໃດ ມັນຜ່ານຫຼືບໍ່? ເອົາ ເລີ່ມ. ໂອ້ ຖືວ່າໂອເຄເດີທຸກຄົນ ໄມ້ນີ້ແຂງ ນີ້ມາເບິ່ງ ເບິ່ງຈາກເນື້ອກໍເປັນເນື້ອແດງໆນີ້ ບໍ່ແນ່ໃຈວ່າເປັນໄມ້ຫຍັງ ແຕ່ວ່າແຂງ ແຂງຜ່ານ. ດຽວເຮົາມາເບິ່ງອັນນີ້ອີກ ອັນນີ້ກໍຖືວ່າເປັນໄມ້ແຂງເດີ ແຂງເລີຍລະ ລອງເບິ່ງ. ໂອ້ ເຫັນບໍ່ ມັນກະຕຸກເນື່ອງຈາກວ່າເປັນໄມ້ແຂງ ຖືວ່າໂອເຄ ໄມ້ແຂງເຕີບ ແຕ່ວ່າມັນຕັດໄດ້ນີ້ ຈຳເຂົາດາບມັນພອດອັນນີ້ຈັ່ງບໍ່ສັ່ນ. ມືໃໝ່ ມືໃໝ່. ເອົາ ໂອເຄ ທຸກຄົນ ຖືວ່າຈາກການໃຊ້ງານຕົວຈິງເບື້ອງຕົ້ນເນາະ ເຮົາໃຊ້ ດຽວຈະຄ່ອຍຣີວິວຕໍ່ໜ້າເບິ່ງວ່າມັນໃຊ້ໄດ້ດີຮອດປະມານຈັກເດືອນ ກໍຄືວ່າເຮົາໃຊ້ອັນນີ້ໝົດແລ້ວ ເຮົາຈະຄ່ອຍອັບເດດເບິ່ງວ່າເຄື່ອງນີ້ມັນໃຊ້ເປັນແນວໃດ. ນະ ປັດຈຸບັນນີ້ຊື້ຄັ້ງແລກ ແລ້ວກໍໃຊ້ຄັ້ງແລກ ຖືວ່າຜ່ານ ສາມາດຊື້ ຜູ້ໃດສົນໃຈກໍສາມາດທັກຫາເດີ ດຽວອ້າຍລິນຈະເອົາມາຂາຍ ຂອງແທ້. ເອົາ ເຮັດວຽກແລ້ວຕິ.